ຈຸດປະສົງໃນມື້ນີ້ນີ້ເນາະ ກໍຄືການປູກຕົ້ນໄມ້ ນຳທ່ານຊິຮູ້ເນາະ ລູກຫຼານກໍຊິຮູ້ວ່າ ຖ້າເຮົາມີຕົ້ນໄມ້ກໍຄືເຮົາມີເປັນຊີວິດຂອງເຮົາ ເພາະຕົ້ນໄມ້ໃຫ້ອົກຊີ ຕົ້ນໄມ້ໃຫ້ທຸກສິ່ງທຸກຢ່າງ. ການປູກຕົ້ນໄມ້ເນາະ ຖືວ່າເປັນຜົນສຳຄັນໜຶ່ງ ຕົ້ນໄມ້ກໍຄືເປັນສິ່ງທີ່ວ່າເຮັດໃຫ້ປ່າໄມ້ອຸດົມສົມບູນເນາະ ຮັກສາລະບົບນິເວດ ຮັກສາຕົ້ນນ້ຳໃຫ້ອຸດົມສົມບູນເນາະ ເຊິ່ງວ່າຕົ້ນໄມ້ກໍຄືຊີວິດຂອງຄົນເຮົາຄືກັນເນາະ ໃຫ້ອອກຊີເຈນ ໃຫ້ອາກາດທີ່ສົດຊື່ນເນາະ ສະນັ້ນເຮົາປູກຕົ້ນໄມ້ກໍເພື່ອອະນາຄົດທີ່ເຮັດໃຫ້ລູກຫຼານເຮົາໄດ້ຊົມໃຊ້ອາກາດທີ່ບໍລິສຸດ ເຮັດໃຫ້ປ່າໄມ້ອຸດົມສົມບູນເນາະ ຮັກສານິເວດຂອງທຳມະຊາດ. ສະນັ້ນຂ້າພະເຈົ້າເນາະ ຖືວ່າໃນນາມສ່ວນຕົວກໍຂໍເຊີນຊວນທຸກຄົນເນາະ ມາປູກຕົ້ນໄມ້ ເພີ່ມຈຳນວນຕົ້ນໄມ້ໃຫ້ປະເທດເຮົາໃຫ້ເປັນປ່າທີ່ສີຂຽວເນາະ ເພີ່ມພື້ນທີ່ສີຂຽວໃຫ້ປະເທດເຮົາ. ເຊີນຊວນທຸກຄົນເນາະ ມາປູກຕົ້ນໄມ້ນຳກັນ ແລະ ຮັກສາຕົ້ນໄມ້ໃຫ້ອຸດົມສົມບູນ ໃຫ້ເຕີບໃຫຍ່ເນາະ ຄົງຢູ່ກັບປະເທດເຮົາຕະຫຼອດໄປ. ມຸມມອງຂອງຂ້າພະເຈົ້າເນາະ ການປູກຕົ້ນໄມ້ຄືການໃຫ້ຊີວິດເນາະ ເພາະວ່າຕົ້ນໄມ້ກະໃຫ້ອາກາດເນາະທີ່ບໍລິສຸດ ແລ້ວກະອີກຢ່າງໜຶ່ງກະຊ່ວຍໃຫ້ເຮົາມີຊີວິດທີ່ສົດຊື່ນ ຊ່ວຍຫຼຸດຜ່ອນພາວະໂລກຮ້ອນຫັ້ນ ເປັນສິ່ງສຳຄັນເນາະ. ການທີ່ເຮົາມີຕົ້ນໄມ້ຫຼາຍໆ ໂດຍສະເພາະຢູ່ໃນເມືອງເນາະ ບ່ອນທີ່ວ່າມີຕຶກອາຄານຫຼາຍໆ ມັນກະຊິເຮັດໃຫ້ມີທຳມະຊາດທີ່ວ່າຄົນກະຊິໄດ້ໄປພັກໄປຜ່ອນເວລາທີ່ເມື່ອຍໆຈາກການເຮັດວຽກ ຫຼືວ່າການໃຊ້ຊີວິດເນາະ. ສະນັ້ນກໍຢາກໃຫ້ທຸກຄົນຮ່ວມແຮງຮ່ວມໃຈກັນປູກຕົ້ນໄມ້ຫຼາຍ ໆ. ສະນັ້ນຂໍເຊີນຊວນທຸກຄົນທຸກທ່ານ ຈົ່ງຊ່ວຍກັນມາປູກຕົ້ນໄມ້ໃຫ້ເປັນປ່າຫຼາຍໆ ເພື່ອຈະໄດ້ເຮັດໃຫ້ໂລກເຮົາໜ້າຢູ່ຂຶ້ນ ແລະ ຫຼຸດພາວະໂລກຮ້ອນໃຫ້ຫຼາຍຂຶ້ນກວ່າເກົ່າ. ການປູກຕົ້ນໄມ້ຍັງຊ່ວຍປ້ອງກັນດິນເຊາະເຈື່ອນ, ດິນຖະຫຼົ່ມຕ່າງໆທີ່ຈະເກີດຂຶ້ນ. ສະນັ້ນກໍຢາກເຊີນຊວນໃຫ້ອ້າຍນ້ອງທຸກຄົນເຂົ້າມາປູກຕົ້ນໄມ້ນຳກັນ, ຊ່ວຍກັນຫຼຸດຜ່ອນພາວະໂລກຮ້ອນ, ໄພພິບັດຕ່າງໆທີ່ຈະເກີດຂຶ້ນ.